ໄກພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ເອົາ ບາດນີ້ມາຈາກໂຮງໝໍ ຄືນນີ້ນອນຈົນ 1 ໂມງ ພີ່ນ້ອງເອີຍເນາະ 1 ໂມງ 2 ໂມງ ວ່າເມືອ ວ່ານຸ່ງກັບແຕ່ໂຮງໝໍ ແມ່ເຂົາບໍ່ສະບາຍ ກໍຍັງບໍ່ທັນໄຄແນ່ ຍັງຄືເກົ່າເນາະ. ບ່າວນຸ່ງກໍເລີຍແວະມານີ້ແຫຼະ ມາເບິ່ງນ້ອງເພິ່ນເຮັດນຳແດ່ ແລ້ວກໍມາຕີອອກອັນນັ້ນເນາະ ໂຕເທມື້ນັ້ນແຫຼະ ໃຫ້ມັນແຂງ ມື້ໃດມື້ໜຶ່ງ ຫານ້ອງນຸ່ງໂຈມໜັກພີ່ນ້ອງເອີຍ. ອັນກະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາກັບດວງຕາເພິ່ນ ດວງຕາ. ສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ທຸກຄົນ ຝັ່ງລາວຫຼືຝັ່ງໄທ ຕ່າງປະເທດກໍຂໍສະຫວັດດີ ສະບາຍດີເດີ ສູ່ສອງພໍ່ດວງຕາຄືເກົ່າຄືເດີມ. ໄປ ຈັບດີ ບັງບໍ່ຈັກ ບໍ່ບັງບໍ່? ໄປ ນ້ອງເພິ່ນເຮັດສູງເຕີບພີ່ນ້ອງ ເຮືອນ. ນີ້ແຫຼະເທພີ່ນ້ອງເອີຍ ພໍດີແຫ້ງ ບ່າວນຸ່ງແກະອອກ ແຕ່ວ່າໂຈມບໍ່ໄດ້ນະບາດນີ້. ໂອ້ ໂຈມຄົນໜຶ່ງບໍ່ໄດ້ ໜຶ່ງສອງຄົນ ສາມຄົນ ຈັ່ງໃດຈະບໍ່ໜັກເລີຍພີ່ນ້ອງ. ຄິດວ່າບໍ່ໜັກ ບາດໂທ້ ຈັກຊິໄດ້ຈັກບໍ່ ໂຈມໄປພຸ້ນ. ຄວາມມັນນະພີ່ນ້ອງເອີຍ ຄວາມແຂງ ແຂງຂະໜາດ. ແກະໄວ້ແລ້ວກໍແຂງເປັນແຂງນະ ແຂງແຮງ ໃສ່ ໂດຍ ເອົາໃສ່ໄມ້ຢູ່ໃນນີ້ ແຂງແຮງດີພີ່ນ້ອງ. ບ່າວນຸ່ງງັດຍັງບໍ່ແຕກ ຊິໂຈມໃສ່ແລ້ວບາດນີ້ ຈັກຊິແນວໃດ? ດວງຕາໄດ້ບໍ່? ໂຈມໃສ່ນີ້ ສາມຄົນນີ້ຍັງບໍ່ຂຶ້ນດອກພີ່ນ້ອງ ສີ່ຄົນພຸ້ນແຫຼະ. ເຫຼັກໂຕນີ້ຄົດໂລດ ໃສ່ເຫຼັກໜ້ອຍໂພດ ເຫຼັກນີ້ຄົດ ຄົດກໍຢ່າ ພຽງວ່າຈັບໄດ້ນະ ພຽງມັນບໍ່ຂາດດອກ ເອົາຂຶ້ນໄດ້ພີ່ນ້ອງເອີຍ. ເອົາ ໜູວ່າຊິກໍ່ໂຕນີ້ແຫຼະ ແຕ່ວ່າຢ້ານບໍ່ພໍ ຢ້ານອິນຈີບໍ່ພໍພີ່ ກໍເລີຍວ່າບໍ່ຟ້າວກໍ່ນະ. ອ້າຍນ້ອງເພິ່ນກໍ່ແລ້ວກໍໝົດ ໝົດກ່ອນ ຢ້ານບໍ່ພໍຍາກ. ກໍ່ດິນຈີ່ນີ້ເປືອງຂະໜາດພີ່ນ້ອງ ເປືອງປູນ ເປືອງປູນກັບຊາຍ. ເອົາດິນບລັອກນີ້ແລ້ວແລ້ວ ເປັນດິນບລັອກ ແຕ່ວ່າຕອນບໍ່ເປືອງປານໃດ. ຕົວນີ້ເປືອງຂະໜາດ. ໂຈມຕົວນີ້ແລ້ວວ່າຊິກະເບຍກາເຟຢູ່ນີ້ພີ່ນ້ອງ. ໂຈມຕົວນີ້ເອົາໄວ້ກ່ອນ ເຊັດບ່ອນກະເບຍກາເຟບ່ອນນີ້ ເອົາໄວ້. ໂອ້ຍ ເບິ່ງກາເຟບ້ານນີ້ຕາຍຫຼາຍເລີຍ. ປູກນຳ ຊຳນຳນະພີ່ນ້ອງ. ອັນນີ້ມັນກຳລັງຂຶ້ນ ນີ້ງາມ ກຳລັງຂຶ້ນຂຽວ ເພາະຕອນແລ້ວຊິແໜງຊິຂຶ້ນ. ຕົວນີ້ປົນກັນກັບກາເຟກາງພີ່ນ້ອງເອີຍ ແຕ່ວ່າກາເຟກາງຕົວນີ້ສູງ. ກາເຟກາງແນວສູງ ກະໝາກນີ້ຫຼາຍຄືກັນ. ອັນນີ້ເຫັນບໍ່ ມັນປົ່ງ ເວລາເຮົາຕັດນີ້ຊິປົ່ງໃໝ່ງາມເດ້ ຄັນຂຶ້ນມາໃໝ່ພີ່ນ້ອງ ຮັກສາອະນາໄມງາມ. ນັ້ນເປັນຕົ້ນມະຂໍ ດິນເຂົາ ເຂົາແດນບ່າວນົງພຽງນີ້ ແຕ່ພໍ່ເຖົ້າເພິ່ນໃສ່ຫາວຫຼາຍເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເສັ້ນ ເພິ່ນໃສ່ກັນແບ້ພີ່ນ້ອງ ແບ້ກໍຄືເກົ່າ ເຂົ້າມາ ແຕ່ຊ່ວງນີ້ເຮົາຢູ່ນີ້ມັນບໍ່ເຂົ້າ ຕອນໃດບໍ່ໄດ້ຢູ່ແຫຼະ ຊິເຂົ້າມາໝົດເລີຍ. ນີ້ໝາກເຊີເວີ ມັນໝາກນັ້ນບໍ່ ເບິ່ງ ໝາກສົ້ມໂອ ຕົ້ນສົ້ມໂອ. ຕອນແລງພຸ້ນແຫຼະ ຊິເຂົ້າໄປເບິ່ງແມ່ອີກ ເພາະວ່າໃຫ້ພໍ່ເພິ່ນ ກາງເວັນນີ້ບໍ່ສູ້ນັ້ນໄດ້ ກາງຄືນຈຶ່ງໄປນອນເຝົ້າລະ. ໄມ້ຕົວນີ້ແຫຼະ ຊິເອົາມາໄວ້ ເພາະວ່າຊື້ມາເສຍເງິນຊື່ໆ ພີ່ນ້ອງ ວ່າຊິເຮັດບໍ່ໄດ້ເຮັດ ຊື້ມາເສຍເງິນຊື່ໆ. ຕອນນັ້ນວ່າຊິເຮັດ ບໍ່ໄດ້ເຮັດ. ຈັກແຮງອີ່ຫຼີ ເລີຍຊິເອົາໄປໄວ້ຢູ່ໃນພຸ້ນແຫຼະ ກໍ່ແລ້ວພຸ້ນແຫຼະ ຊິໄປໄວ້ຢູ່ໃນພີ່ນ້ອງເອີຍ ຕົວນີ້ ເພາະມັນປະຢູ່ນີ້ ເພາະວ່າຕອນນັ້ນວ່າຊິເຮັດເລີຍພີ່ນ້ອງເນາະ ແຕ່ວ່າເງິນບໍ່ພໍ ເງິນບໍ່ມີໝົດແລ້ວງວດນີ້ ເລີຍວ່າຊິເອົາໄວ້ ບາງທີໄປເຮັດຮົ້ວບ່ອນຮ້ານມາກເຊີເວີ ຊື້ລຳໜຶ່ງ 10 ພັນພຸ້ນເດ້ ໝົດ 3-4 ແສນ ຊື້ໃໝ່ນີ້. ຕົວນີ້ເປັນໜ້າບ້ານພີ່ນ້ອງເອີຍ ມື້ນີ້ແລ້ວແຫຼະ ເພິ່ນກໍ່ ເພາະມັນບໍ່ທັນເທ ເທຄານ ຍັງຄານເບື້ອງນີ້ຊື່ ຄານ ຄານຝາຍຶດຕົວນັ້ນພີ່ນ້ອງເນາະ. ເພາະວ່າດິນມັນຄອຍມາໃນນີ້ນີ້ນະ ນີ້ເປັນດິນເຂົາພີ່ ກວ້າງເຕີບນີ້ ປະມານ 40 ຫາ 60 50 ຄູນ 50 ແຫຼະນີ້ ດິນຕົວນີ້ຄືປະມານນັ້ນ 40 ຄູນ 40 ກໍຢ້ານ ກວ້າງເຕີບເດ້ພີ່ ແຕ່ດິນບ່າວນົງໄປພຸ້ນກະ ໂອ້ ສັດ ຕົວນີ້ດິນບ້ານ ບ້ານໂກງ ດິນຄົນບ້ານໂກງຕົວນີ້ ຖ້າວ່າເຂົາຂາຍກໍເໝາະສົມເລີຍພີ່ນ້ອງ ຖ້າເຂົາຂາຍ ຂາຍນີ້ຖ້າມີເງິນຊື້ ເພາະຢູ່ໃກ້ເສັ້ນທາງ ຄ້າຂາຍຫຼາຍລ່ອງ ແຕ່ບ່າວນົງກໍ ຄັນເຮັດຮ້ານ ສົມມຸດມີເງິນເນາະ ເຮັດຮ້ານກໍບັງແຫຼະເຮືອນ ເພາະດິນມັນກະເທີນນະພີ່ນ້ອງ ອັນຊິໄປເຮັດເບື້ອງນັ້ນກໍທາງເຂົ້າອີກບາດນີ້ ຈັກຊິຈັ່ງໃດ. ບາງທີກໍຊິເຮັດເບື້ອງນັ້ນເລີຍ ເອົາເຂົ້າທາງນີ້ ເອົາເຂົ້າໂຄ້ງອັນນັ້ນໄປນັ້ນເອົາ ແຕ່ມັນກໍບໍ່ຕົງອີກພີ່ນ້ອງເນາະ. ຈັ່ງໃດກໍເຮືອນນີ້ມັນກໍຕ້ອງບັງຢູ່ແລ້ວ ຮ້ານໂຮງ. ຄາວດຽວເງິນໝົດເປັນຮ້ອຍ ພີ່ນ້ອງເອີຍເນາະ ເຂົ້າ 200 ຄືນ ຢືມ ບ່າວນົງຢືມເປັນເງິນແມ່ເຖົ້າເດ້ພີ່ນ້ອງ ເງິນ 20 ປາຍລ້ານຢືມ ຈຶ່ງໄດ້ສ່ຳນີ້ ແຕ່ວ່າເງິນບ່າວນົງເອງນີ້ໝົດແລ້ວ ເງິນທີ່ບ່າວນົງໄດ້ເກັບອອມລອມລິບກັບທຶນສົມສ້າງ ກັບເມຍ ເກັບຫອມລອມລິບໝົດແລ້ວ ເພາະມັນເປືອງແຮງພີ່ນ້ອງເອີຍເນາະ. ນີ້ຊາຍນີ້ຊື້ສາມເທື່ອເລີຍ ຊາຍນີ້ ແຮ່ນີ້ບໍ່ເປືອງ ແຮ່ຊື້ແຕ່ສອງເທື່ອ ສອງເທື່ອນີ້ແຮ່ ແຕ່ວ່າຊາຍນີ້ເຊາະສາມເທື່ອນີ້ ຊື້ຊາຍ ນີ້ໜ້າຈະພໍເປັນເນາະ ຊາຍສາມເທື່ອພໍ ແຕ່ບັດໂບກອີ່ຫຍັງນີ້ແຮງເປືອງຫຼາຍເດ້ ປະມານລົດໃຫຍ່ນະ ຄັນໂບກ ເທິງໂບກເທິງເທ ໃຊ້ງົບປະມານຫຼາຍໄປເນາະ ໃນການເຮັດເຮືອນ. ອັນນີ້ກາເຟກຳລັງປົ່ງ ໃບປົ່ງ ຍ້ອນຫຍັງບ່າວນົງບໍ່ຕັດຢູ່ເຮືອນ ຢູ່ສວນບ່າວນົງ ຍ້ອນແນວນີ້ແຫຼະ ເວລາຍາມນີ້ມັນຊິປົ່ງ ຄັນເຮົາໄປຕັດນີ້ເຮົາບໍ່ໄດ້ຮູ້ເດ້ພີ່ນ້ອງ ໂຕໃດມັນຍັງ ເຮົາຄິດວ່າມັນຕາຍໝົດນະ ບໍ່ໄດ້ຕາຍເດ້ ຄືເພດແນວນີ້ນີ້ບໍ່ໄດ້ຕາຍເດ້ນີ້ ມັນຊິປົ່ງຕາມນີ້ ປີໜ້າໄປນີ້ຍັງມີຢູ່ ກາເຟ ກາເຟນ້ອຍ ລາຄາຢູ່ລາວດີສຸດແຫຼະ ກາເຟໂຕນີ້ ພໍໄດ້ ກໍດີແຫຼະ. ຄັນວ່າກາເຟດອກໝາກເຫຼືອງໆຫັ້ນກະດີ ແຕ່ວ່າເຮົາບໍ່ສູ້ປູກຕັນ ບໍ່ໄດ້ຜົນຜະລິດຫຼາຍປານໃດ ບໍ່ທໍ່ໂຕນີ້ ໄດ້ຫຼາຍແດ່. ໃສ່ຊ່ອງລົມ ຊິໃສ່ແຈນີ້ກໍພໍ ຊ່ອງລົມ ເພາະບໍ່ໄດ້ໃສ່ແຈພຸ້ນ. FC ເພິ່ນວ່າຢ້ານຍຸງເຂົ້າ ເລື່ອງຍຸງເຂົ້າ ມັນເຂົ້າຢູ່ໄດ້ໝົດເດ້ພີ່ນ້ອງເອີຍ ເຮືອນຊິບໍ່ເຂົ້າໄດ້ ມັນກໍເຂົ້າຢູ່ແລ້ວນະຍຸງ ແຕ່ວ່າໃສ່ມັນງາມຊື່ໆນະ. ແຕ່ນີ້ບ່າວນົງວ່າຊິໃສ່ຢູ່ຫັ້ນ ບໍ່ໃສ່ ຄັນໃສ່ມັນຕ້ອງໃສ່ໝົດເລີຍ ໜຶ່ງ ສອງ ສາມ ສີ່ ເບິ່ງ ໜຶ່ງ ສອງ ສາມ ສີ່ ເຮົາຕ້ອງໃສ່ໝົດຫັ້ນນະ ແຕ່ວ່ານ້ອງບໍ່ໃສ່ ໃສ່ແຕ່ທາງໜ້າເອົາ ໜ້າພຸ້ນໜ້າພີ້ ເອີ້ນວ່າໂຊຊື່ໆ ເປັນເສົາໂຊ ໂຊໃຫ້ມັນງາມ ເພາະຊິແລ່ນບົວເດ້. ເທຂຶ້ນນີ້ກໍປະມານ 20 ເຊັນນີ້ເນາະ ເທຄານທັບມັນນະ ເທຂຶ້ນປະມານ 20 ເຊັນກະພໍ ເຮືອນຄົວນີ້ຊິໄດ້ປະກ່ອນ ປັກຫຼັງໄວ້ ປະໄວ້ ມັນແລ້ວຕົວນີ້ກ່ອນ. ອັນນີ້ປະມານທິດໜຶ່ງກໍແລ້ວຢູ່ລະ ຊິກໍ່ ປະມານທິດໜຶ່ງກໍແລ້ວ. ນີ້ເຮັດສອງຄົນເປັນເນາະ ນ້ອງເພິ່ນເຮັດ ບໍ່ມີຄົນຊ່ອຍລະ ບ່າວນົງກະບໍ່ໄດ້ຊ່ອຍ ແຕ່ນ້ອງສອງຄົນເພິ່ນເຮັດ. ຈັບກ້ອງ ພໍກົດເລີຍ ຈັບດີເດີ ໜຶ່ງ ສອງ ສາມ. ຂຶ້ນໄດ້ບໍ່? ບໍ່ເຄີຍຂຶ້ນເດ້. ມາສອບເລີຍບໍ່? ເບິ່ງສອບ ຕົວນີ້ກໍບໍ່ໄດ້ໄຫວອີ່ຫຼີ ຈັກໜ້ອຍນັ້ນນະ. ໃຊ້ງານ ໃສ່ນຳຖຽງພີ່ນ້ອງ. ກ້ອງກໍໄດ້ເລືອກ. ຢ່າກວນນ້ອງ ໃຫ້ມັນນອນຢູ່ນີ້. ມາພີ້ຕິ ມານີ້. ຍັງໜຶ່ງ ສອງ ຍັງສອງອັນພີ່ນ້ອງ ເທຄານ ຄານທັບວົງກົບກັບຕົວນີ້ຊື່. ທັບເອັນຊື່ໆ ຕົວນີ້ກໍແລ້ວ. ອ້າວ ປູນຄືປະນີ້. ປະຢູ່ນີ້ຝົນຕົກບໍ່ນັ້ນບໍ່? ເພບັດອັນດຽວ. ຮ້ອນພີ່ນ້ອງເອີຍ ເລີ່ມຊິຮອດປີໃໝ່ແລ້ວ ວ່າຊິໄປຫາດິນບ່າວຕຽງກໍບໍ່ໄດ້ໄປພີ່ນ້ອງເນາະ. ໃຫ້ນ້ອງເມກໃຫ້ເພິ່ນອັບເດດຢູ່ແຫຼະ ບໍ່ມີວຽກຫຍັງໄປ. ບ່າວໂກ້ໄດ້ໄປຊ່ອຍ ເພິ່ນໄປຊ່ອຍຕັດໄມ້ນີ້ເນາະ. ອຸກບ່າວໂນ່ ອຸກນຳແມ່ເຖົ້ານີ້ແຫຼະ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ອີ່ຕົນເພິ່ນ ຈັກຊິໄປປົວຢູ່ໃສ ໂລກກະພົກກະເພາະນີ້ຍາກອີ່ຫຼີ. ບໍ່ກິນກະເຈັບພີ່ນ້ອງເອີຍເນາະ ກິນກະເຈັບ ບໍ່ກິນກະເຈັບຫັ້ນນະ. ສາມມື້ດີສີ່ມື້ເຈັບຄືເກົ່າ. ໄປເບິ່ງຄືນອີກ ອີ່ຕົນລາວ ໂອ້ຍ ຊິຈັ່ງໃດນະ ມັນອອກຮ້ອນໝົດໂຕເລີຍເນາະ ແລ້ວກະ ປຸ້ນທ້ອງ ເວລາລາວຖ່າຍແບບ ເວົ້າແບບນັ້ນເດເນາະ ແບບບໍ່ສຸພາບແດ່ ແບບຖ່າຍຍາກ ເປັນທິດແລ້ວຈັ່ງໄດ້ຖ່າຍນະ. ຖ້າລາວບໍ່ກິນຢາດີທັອກ ເຮົາຕ້ອງກິນຢາດີທັອກເທົ່ານັ້ນນະ ຈຶ່ງໄດ້ຖ່າຍ. ຖ້າບໍ່ກິນຢາດີທັອກ ເປັນທິດບໍ່ໄດ້ຖ່າຍ ພີ່ນ້ອງເນາະ. ຄືບັດນີ້ລາວກິນ ກິນມັນກະເຮັດໃຫ້ມັນຜິດກະເພາະເດ້. ເຮົາກິນດີທັອກມັນຊິລ້າງສານພິດໝົດ ແລ້ວກະມັນເອີ້ນວ່າແບບມັນດີທັອກອອກໝົດຫັ້ນນະ ພີ່ນ້ອງເນາະ. ບໍ່ວ່າຈະເປັນແບບເຄືອບລຳໄສ້ຫຍັງຫັ້ນນະ ມັນກະຊິເຮັດໃຫ້ລຳໄສ້ເຮົາບາງຫັ້ນນະ. ລຳໄສ້ບາງມັນຫຼາຍຟ້າຫຼາຍປີແລ້ວ ບໍ່ກິນກະເຈັບພີ່ນ້ອງເນາະ. ກິນນ້ຳຊື່ໆຍັງເຈັບເລີຍນະ ຊິວ່າແຕ່ວ່າກິນເຂົ້າ. ເພາະວ່າແມ່ເຖົ້າບ່າວນົງ ທີ່ແມ່ຂອງແມ່ບ່າວນົງນີ້ແຫຼະພີ່ນ້ອງເນາະ ເພິ່ນກະຍ້ອນກະເພາະນີ້ແຫຼະ ເພິ່ນກະອາຍຸກະຫຼາຍເຕີບຢູ່ເນາະ ທັງແມ່ຂອງແມ່ບ່າວນົງ ແຕ່ວ່າເພິ່ນກະກະເພາະນີ້ແຫຼະ ແລ້ວກະໄປເບິ່ງ ໄປກວດຢູ່ປາກເຊເນາະ ເຂົາວ່າລຳໄສ້ລາວນີ້ມັນຊອດແລ້ວ ເພາະວ່າເຈັບແຮງຫັ້ນນະ ບາດມັນຊິຂຶ້ນ ຂຶ້ນບາດດຽວເຈັບ ແມ່ເຖົ້າ. ບາດນີ້ຊິຜ່າຕັດພີ່ນ້ອງເນາະ ຊິໄປຜ່າຕັດ ແຕ່ຜ່າຕັດບໍ່ໄດ້ ເພາະລາວເຖົ້າ ລາວບໍ່ມີແຮງ ຊິຜ່າຕັດລຳໄສ້ ລາວບໍ່ມີແຮງ ຜ່າຕັດບໍ່ໄດ້ ທາງແພດເພິ່ນວ່າ ຖ້າຜ່າຕັດກະຄວາມສ່ຽງຄືກັນໝົດ ບໍ່ຕັດກະມີຄວາມສ່ຽງ ເພິ່ນວ່າ ຜ່າຕັດກະມີຄວາມສ່ຽງ. ບັດນີ້ຊິຜ່າຕັດ ເຮົາກະບໍ່ມີເງິນພີ່ນ້ອງເນາະ ທາງແມ່ເຖົ້າບໍ່ມີເງິນ ກໍເລີຍບໍ່ໄດ້ຜ່າຕັດ ມາເຮືອນນີ້ເນາະ ຢູ່ໄດ້ປະມານທິດໜຶ່ງ ເພິ່ນກະເສຍ ທາງແມ່ຂອງແມ່ບ່າວນົງນີ້ເນາະ. ຕອນບ່າວນົງບໍ່ທັນເຮັດຢູທູບດອກ ຕອນນັ້ນລາວເສຍ ກໍຄືແມ່ນີ້ແຫຼະ. ບັດນີ້ແມ່ນີ້ກໍເປັນມາ 10 ກວ່າປີແລ້ວນີ້ເນາະ ເປັນກະເພາະນີ້ແຫຼະ ເປັນມາກໍ 10 ກວ່າປີແລ້ວ ແຕ່ວ່າບໍ່ໄດ້ກິນຫຍັງເດ້ພີ່ນ້ອງ. ເປັນປະເພດພວກເຄັມ ສົ້ມ ເຜັດ ບໍ່ມີ ບໍ່ໄດ້ໃກ້ເນາະ ລາວບໍ່ໄດ້ກິນ ແຕ່ກໍວ່າຍັງເຈັບ. ໄປໂຮງໝໍກໍເພິ່ນໄດ້ສົ່ງນ້ຳເກືອນີ້ເນາະ ແລ້ວກໍສັກຢາ ເອີ້ນວ່າບໍ່ແມ່ນຢາປົວນີ້ເນາະ ເປັນຢາແບບບັນເທົາ ເອີ້ນວ່າອາການເຈັບຫັ້ນແຫຼະ ເອີ້ນວ່າຢາ ອີ່ຫຍັງ ເອີ້ນວ່າບັນເທົາຊື່ນີ້ເນາະ. ຖ້າປົວນີ້ ຖ້າມີເງິນນີ້ເນາະ ບ່າວນົງຢາກພາເພິ່ນໄປ ຖ້າມີເງິນມີລົດ ຢາກພາເພິ່ນໄປກວດບ່ອນຢູ່ວຽງນີ້ເນາະ. ແລ້ວບ່ອນໃດມັນເຂົາວ່າຄັກຫັ້ນນະ ຢາກພາເພິ່ນໄປທີ່ສຸດ ຢາກໄປບ່ອນຫັ້ນນີ້ເນາະ ຢາກປົວໃຫ້ເພິ່ນ ຊ່ວງເພິ່ນເຊົາ ຢູ່ນຳລູກນຳຫຼານແບບດົນໆ ນັ້ນແຫຼະພີ່ນ້ອງເນາະ. ຄືບ່າວຕຽງວ່າແຫຼະ ເຮົາມີແມ່ຜູ້ດຽວເນາະ ແມ່ເຖົ້າຜູ້ດຽວ ທີ່ລູກຂອງເພິ່ນເຮົາເອົາເນາະ ແລ້ວກະແມ່ຂອງບ່າວນົງກໍມີຜູ້ດຽວນະ ມີພໍ່ຜູ້ດຽວ ວ່າເກີດມາຊິບໍ່ຕາຍບໍ່ ໃຜກໍຕາຍໝົດເນາະ ແຕ່ວ່າເຮົາຢາກໃຫ້ຢູ່ໄດ້ ເອີ້ນວ່າດົນໆ ແດ່ເນາະ. ເພາະວ່າອາຍຸເພິ່ນກໍຍັງບໍ່ທັນແກ່ ບໍ່ທັນເຖົ້າຫັ້ນນະ ເຮົາກໍບໍ່ຢາກ ມີໃຜຢາກໃຫ້ຈາກໄປດອກພີ່ນ້ອງເນາະ ກໍຢາກເຫັນ ຢາກໃຫ້ເພິ່ນເຫັນຄວາມສຳເລັດຂອງລູກຂອງຫຼານຫັ້ນນະ ຢາກເຫັນເພິ່ນຄວາມພັດທະນາບ້ານເມືອງເນາະ. ແລ້ວກໍຢາກເຫັນຄວາມສຸກຂອງເພິ່ນ ເຫັນລູກຫຼານ ມີລູກມີຫຼານຫັ້ນແຫຼະ ອີ່ຕົນເພິ່ນ ຈັກຊິເຮັດຈັ່ງໃດ. ຄືນນີ້ບ່າວນົງກໍບໍ່ໄດ້ນອນໝົດຄືນເລີຍ ມາຮອດເຮືອນ 1 ໂມງ 1 ໂມງກໍບໍ່ໄດ້ນອນເນາະ ເອວາກໍສໍ້ ເອວາກໍສໍ້ໝົດຄືນ ຄືນນີ້ກໍບ່າວນົງກໍບໍ່ໄດ້ນອນໝົດຄືນ ບໍ່ຢາກນອນເລີຍເນາະ. ຄິດແລ້ວກໍບໍ່ຢາກນອນ ດຽວນີ້ເຈັບ ບ່າວນົງເຈັບນີ້ ເຈັບ ເຈັບໄມເກຣນບໍ່ເຂົາ ແລ້ວກໍເຈັບມານີ້ ນີ້ຈັບຍັງເຈັບເດ້ພີ່ນ້ອງເນາະ. ອຸກນຳເພິ່ນ ຈັກຊິເຮັດພີ່ນ້ອງເອີຍເນາະ. ນີ້ເງິນນີ້ກະນ້ອງເພິ່ນນີ້ກໍບໍ່ທັນໃຫ້ເດ້ເນາະ ສ່ຳວ່າຕິດໜີ້ນ້ອງນີ້ຍັງບໍ່ທັນໃຫ້ ເພິ່ນກະບໍ່ມີເງິນຊິໃຊ້ນະ ຈ້າງ ສ່ຳວ່າຈ້າງຫັ້ນແຫຼະ ແຕ່ວ່າເຮົາບໍ່ມີເງິນໃຫ້ເດ້ນີ້ ວ່າຍັງບໍ່ທັນມີໃສ່ນ້ອງເພິ່ນ ຈັກຊິວ່າແນວໃດ. ຈ້າງກໍຍ້ອນຢາກໃຫ້ເພິ່ນໄດ້ເງິນໄດ້ຄຳ ບັດນີ້ເຮົາບໍ່ມີເງິນຄືເກົ່າເນາະ. ໂອເຄພີ່ນ້ອງເນາະ ບ່າວນົງກະຊິກັບກ່ອນ ເພາະວ່າຢ້ານທາງແມ່ເຖົ້າເພິ່ນເຈັບໜັກອີ່ຫຍັງນະ ພໍໄດ້ໄປເບິ່ງໄປແຍງແດ່ພີ່ນ້ອງເອີຍເນາະ. ມີແຕ່ຊິຈົບຄລິບນີ້ກ່ອນເດີພໍ່ແມ່ພີ່ນ້ອງເດີເນາະ. ກະຂໍຂອບໃຈພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ເຂົ້າມາໃຫ້ກຳລັງໃຈ ແລ້ວກະອວຍພອນທາງແມ່ເຖົ້າເພິ່ນພີ່ນ້ອງເນາະ. ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທ່ານຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ ອຸກ ພີ່ນ້ອງເອີຍເນາະ.